ໜໍ່ຂາວໆ ເຍີະໆ ເລີຍ. ໜໍ່ໄມ້ນາງ ອ່ອນໆ ພີ່ນ້ອງນີ້. ພໍ ແຕ່ມັນຮອດໃຫຍ່ໆ ໝົດ. ໄດ້ທັງຫອຍ ໄດ້ທັງໜໍ່ໄມ້ບາດນີ້ພີ່ນ້ອງ. ກາບສະຫວັດດີ ສະບາຍດີ FC ໄທລາວເບີດທຸກຄົນທຸກທ່ານເດີ. ສາວຜູ້ໄທຍິນດີຕ້ອນຮັບເຂົ້າສູ່ຊ່ອງແມ່ລ້ຽງດ່ຽວ Channel ເນາະ FC ເນາະ. ບໍ່ໄດ້ພົບພໍ້ກັບສາວຜູ້ໄທດົນເຕີບເນາະພີ່ນ້ອງ ປະມານ 5-6 ວັນເນາະພີ່ນ້ອງ. ຊ່ວງນີ້ກໍບໍ່ໄດ້ລົງຄລິບແບບສະໝ່ຳສະເໝີໃຫ້ FC ໄດ້ຮັບຊົມເນາະ ກໍຂໍໂທດຂໍອະໄພເນາະ ໃນການທີ່ບໍ່ໄດ້ລົງຄລິບຢ່າງສະໝ່ຳສະເໝີໃຫ້ FC ໄດ້ຮັບຟັງຮັບຊົມເນາະ. ກໍມາເຮັດວົນນະເວະໄຮ່ເວະນານີ້ພີ່ນ້ອງເອີຍ ມາເຮັດຮົ້ວແດ່ ມາຫວ່ານເຂົ້າແດ່ເນາະ. ມື້ນີ້ກໍພາ FC ມາຫາໜໍ່ໄມ້ຊິມາຂາຍນີ້ ພໍໄດ້ຂາຍໄດ້ກິນໄດ້ຊື້ຂະໜົມນົມໃຫ້ລູກນີ້ເນາະ. ໜໍ່ໄມ້ສົດໆ ພີ່ນ້ອງນີ້. ຕອນນີ້ກໍຢູ່ໜ້າແລ້ງເນາະ ສາວຜູ້ໄທມາຕາມທາງ ແລ້ວກໍຫາມານຳເນາະ ແລ້ວກໍພາມາເບິ່ງເຂົ້າພີ່ນ້ອງ ເຂົ້າຢູ່ໜ້າແລ້ງໜ້າປັງເນາະ. ແລ້ວນາປີແລ້ວກໍມາເຮັດນາແຊງເລີຍເນາະ ເຮັດນາປີລະສອງເທື່ອເນາະ. ຜູ້ບ່າວຄົນໃດເນາະ ຊິມາສົນໃຈ ໃຜກະບໍ່ຢາກເຮັດນາສອງເທື່ອແລ້ວເນາະພີ່ນ້ອງ ກໍເລີຍບໍ່ມີຄູ່ນຳເຂົາຫັ້ນນະ. ຍ່າງກາຍຊິໄປນາ ໄປເຫັນກໍໄຜ່ກໍນີ້ພີ່ນ້ອງ ເປັນຕາຊິໄດ້ໜໍ່ໄມ້ແທ້ນີ້. ບໍ່ຜິດຫວັງ. ອໍ ໜໍ່ແໜງແຕ່ເອາະ ພຸ້ນ ພຸ້ນ ພຸ້ນ. ສອງສາມໜໍ່ພຸ້ນເດີພີ່ນ້ອງເອີຍ. ວ້າ ສຸດທີ່ວ່າມີເສມ ມົນເຮົາມາຢູ່ໃນກາງກໍພີ້. ແໜງເພິ່ນນີ້ ພຸ້ນໜໍ່ ວ້າ ຕັ້ງສະຫງົກສະຫງົກຢູ່ພີ່ນ້ອງ ພຸ້ນ ພຸ້ນ. ອໍ ນີ້ ແໜງນີ້ ຫຼາຍຢູ່ເດີພີ່ນ້ອງເດີ ພຸ້ນ ຜົມພົນກໍມີອີກ. ໂອ້ໂຫ ໜໍ່ໄມ້ພີ່ນ້ອງນີ້ ຄົນເຮົາເອົາຢູ່ໃນກໍ. ໂອ້ຍ ງາມ. ນ້ຳເກາະນ້ຳໄວເບິດ ອ່ອນໆ ເດ້ພີ່ນ້ອງນີ້. ໜໍ່ໄມ້ບໍ່ໃຫຍ່ຍາມນີ້ນະ ປະມານສ່ຳໂປ້ມື ສ່ຳນີ້ນີ້ລະ ນ້ຳພານ້ອຍໆ ພໍດີອ່ອນໆ ພີ່ນ້ອງນີ້. ຝົນປະລາ ດິນຍັງຊຸ່ມຫຍັງນຳ ເພິ່ນກໍເລີຍອອກພີ່ນ້ອງ. ຕາມນາ ຍ່າງໄປຍ່າງມາ ເພິ່ນມາເຫັນໜໍ່ໄມ້ອີກແລ້ວພີ່ນ້ອງ. ນີ້ໆໆໆ ໂອ້ຍ ດີໃຈ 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 ບໍ່ຄິດວ່າຊິພໍ້ໜໍ່ໄມ້ພີ່ນ້ອງນີ້ ສົດໆ ເລີຍ ອ່ອນໆ. ນີ້ ຢູ່ເດີນໃກ້ບ່ອນຢູ່ເລີຍນີ້ພີ່ນ້ອງນະ ບ່ອນກົກໄມ້ນ້ອຍໆ ນະ ບ່ອນຢູ່ນີ້ ກໍໄຜ່ຢູ່ນາເຈົ້າຂອງເນາະ. ດຽວຊິພາ FC ໄປຫາເລາະແຖວແຄມ ໂອ້ ພຸ້ນ ເຫັນແຕ່ໜໍ່ມັນຂຶ້ນເປັນໄມ້ເບິດແຫຼະ. ອາໂກຍ ພໍໄດ້ຂາຍເນາະພີ່ນ້ອງ ພໍໄດ້ເງິນຊື້ໝາກພິກແປ້ງນົວ ພໍໄດ້ເງິນຊື້ນົມໃຫ້ລູກ. ຕອນນີ້ກໍຂຸດແລ້ວພີ່ນ້ອງນີ້. ໜໍ່ຂາວໆ ເຍີະໆ ເລີຍທຸກຄົນ ບໍ່ຄິດບໍ່ຝັນວ່າຊິໄດ້ໜໍ່ໄມ້ນະ. ໂອ້ຍ ດີໃຈເດ້ ຊິໄດ້ພໍໄດ້ຂາຍເດີພີ່ນ້ອງເອີຍ. ມາຄັ້ງນີ້ບໍ່ເຫັນອີກແລ້ວ. ວ້າ ໜໍ່ໄມ້ນາງ ອ່ອນໆ ພີ່ນ້ອງນີ້. ມີຂາຕັ້ງກ້ອງພີ່ນ້ອງເອີຍ. ມັນປ່າຫົວຍຸງຫົວຍອງເລີຍນີ້. ອືດ. າວຜູ້ໄທເລາະມາແຖວນາຫ້ວຍໃຫຍ່ພີ້ ແຖວພີ້ເພິ່ນວ່າເຫັນໝູຫອຍພີ່ນ້ອງ ມາເບິ່ງນຳກັນ ມາລຸ້ນນຳກັນພີ່ນ້ອງ. ນີ້ ພໍ ເປັນໜ່ວຍຫອຍບັກໃຫຍ່ ບັກໃຫຍ່ໜຶ່ງ. ມົດສະລອຍກໍຫຼາຍໆ. ອຸ້ຍ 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 ມົດສະລອຍຊິຄົບ ຊິຕອດມື. ນີ້ ຫອຍນະ ຫອຍເປັນ ນ້ຳຫາກະແຫ້ງ. ສອງໜ່ວຍພຸ້ນ. ໂອ້ຍ ສຽງລົມນະບູໆຢູ່. ຫອຍທົ່ງ ຫອຍໜ່ວຍໃຫຍ່ ພີ້ໆ ພີ່ນ້ອງ ຫອຍເຮົາກັບ ຫອຍເຮົາໃຫຍ່. ລົມ. ມົດສະລອຍກໍຫຼາຍໆ. ໄດ້ທັງຫອຍ ໄດ້ທັງໜໍ່ໄມ້ບັດນີ້ພີ່ນ້ອງ. ຕະລະເລ ຕະລະເລ ຕະລະລານີ້ ໝານ້ອຍຟູໃຈ ໄປໃສໄປນຳ. ຫອຍກໍໄດ້ຫຼາຍເຕີບພີ່ນ້ອງ ຊິເອົາມາຕາກນີ້. ຫອຍຄົວມີແຕ່ໜ່ວຍໃຫຍ່ໆໄດ໋ນີ້. ວ້າ ຫອຍຄົວມີແຕ່ໜ່ວຍໃຫຍ່ໆ ພີ່ນ້ອງ. ຕະລະເລຕະລະລາ ໝາຄູ່ໃຈກໍໄປນຳ ພໍໄດ້ໝູ່ ໄດ້ທັງໜໍ່ໄມ້ ໄດ້ທັງຫອຍ ພີ່ນ້ອງເອີຍ. ເບິ່ງແດ່ນີ້ ໄດ້ແຕ່ໜ່ວຍອ້ວນໆນີ້ ພີ້ອຸ້ຍລຸຍ ອຸ້ຍລຸຍແທ້ໃດ໋ນີ້. ຫອຍທົ່ງ ຫອຍຄົວ ຫອຍເຂົ້າໄງ ປ້າ ນີ້. ພີ່ນ້ອງ ແນ່ ຂຶ້ນມາເອົາໜໍ່ໄມ້ຢູ່ກະເທິງ ເທິງກໍພີ້ນະ ຂຶ້ນມາກັນເກີນແງ່ນີ້ ກະຈະແໜງຍືດໆເລີຍນີ້. ນ້າເຂີຍເພິ່ນນັ້ນຖາງເອົາ ເອົາໄມ້ນັ້ນເຮັດຮາວໂຮເນາະ ແໜງເພິ່ນກໍເລີຍເຕັມຢູ່. ພຸ້ນ ພຸ້ນ ມີແຕ່ແໜງເຫຍື້ອເຫຍື້ອພຸ້ນ. ໂອ້ ສຽວເດ້ ຂຶ້ນກໍໄຜ່ ຄັກອີ່ຫຼີໃດ໋. ພຸ້ນ ພຸ້ນ ຍັງສູງໜຶ່ງ. ມື້ນີ້ພາ FC ມາຄົວຫອຍເນາະ ພໍໄດ້ອ້ອມຢູ່ເດ້ລະ. ນີ້ມີໜໍ່ໄມ້ພ້ອມ ໜໍ່ໄມ້ສົດໆ ແໜງໜໍ່ໄມ້ອ່ອນໆນີ້ ພໍໄດ້ແກງໃສ່ໜໍ່ໄມ້ຢູ່ເດ້ພີ່ນ້ອງນີ້. ມາຄົນດຽວ ຫາຄົນດຽວ ກໍປະມານນີ້ເນາະ ບໍ່ໝານປານໃດ. ຫອຍຄົວ ມື້ນີ້ໄດ້ຫອຍຄົວເຕັມກະຕ່າໃຫຍ່ໆເລີຍທຸກຄົນນີ້. ຫອຍຄົວມາຕາກ ຄົວເອົາດິນເປະໆ ດິນຄັນເອົາຫັ້ນນະ ແລ້ວກໍມາຕາກແຫ້ງ. ອັນນີ້ຍັງບໍ່ທັນແຫ້ງເດ້ນີ້ ຕ້ອງໄປຕາກອີກ ຕາກໃຫ້ແຫ້ງໆ ຫ້າວໆ ເກັບໄວ້ກິນໄດ້ຫຼາຍປີພີ່ນ້ອງ. ນີ້ຜົນງານມື້ນີ້ ພໍໄດ້ຢູ່ໄດ້ກິນມາໄຮ່ມານາກໍປະມານນີ້ແຫຼະ ໄດ້ທັງໜໍ່ໄມ້ ທັງຫອຍ ເມືອຂາຍ ແລ້ວກະແບ່ງໄວ້ກິນນຳເລັກນ້ອຍ. ຫາຢູ່ຫາກິນຕາມທຳມະຊາດບ້ານເຮົານີ້ລະ ຢູ່ບ້ານເຮົາກະເນາະ. ເຫັດ ປາໂຕ ຂີ້ຕົມກະປູຄັກອີ່ຫຼີ. ຖ້າວ່າແມ່ນລົດຂອງໄທໄປບໍ່ໄດ້ເລີຍແລ້ວນີ້ ຖ້າແມ່ນລົດຮອນດ້າ ລົດແບບຈີນຄືຂອງຂ້ອຍນີ້ໄປບໍ່ໄດ້ເລີຍ. ເຫັດ ເອົ້າ ປັ່ນຂີ້ຕົມຈະໄປຢູ່ທາງຫຼັງ ມາແຕ່ນາບໍ່? ໄປຫວ່ານເຂົ້າແລ້ວນະ. ມາຂາຍຫອຍຄົວໃຫ້ແມ່ຄ້າ ຄົວມາແລ້ວກໍໄດ້ບໍ່ປະມານໂລໜຶ່ງ. ເຊີແມ່ຄ້າຊິງຫະ ໂລເທົ່າໃດເກາະແມ່ຄ້າ? 12,000 ກີບ. ປະມານ 20 ບາດ. ຮອດໂລຢູ່ບໍ່ແມ່ຄ້າ? ມາເບິ່ງດູ. ຄືມືດໆ. ໂອ້ ຂອບໃຈເຈ້ຫຼາຍໆເດີ. ເພິ່ນເຮີໄດ້ 9 ກຳເນາະ ເພິ່ນກະເຮີເຕັມ 12,000. ຂອບໃຈເຈ້ຫຼາຍໆ ທີ່ໄດ້ຂາຍໝານເດີ. ໄດ້ 12,000 ກີບພີ່ນ້ອງ. ພໍໄດ້ຊື້ນົມຫົວລະກ່ອງໜຶ່ງ ກ່ອງລະ 10,000 ເນາະ. ນົມດັດມິວ.